າຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ແຕັງ Official ເນາະ. ມື້ນີ້ກໍເຫັນເນາະ ກຳລັງອອກມາ ກຳລັງຊິອອກໄປທ່ຽວເນາະ. ມື້ນີ້ກໍເປັນມື້ພັກຜ່ອນແດ່ເນາະ. ມື້ນີ້ມີໂອກາດດີ ດຽວນີ້ປະມານ 4 ໂມງ ໄດ້ມີນັດກັບໝູ່ ເຊິ່ງຈຸດໝາຍເຮົາຊິໄປແມ່ນເມືອງສັງທອງເນາະ. ບໍ່ໄດ້ໄປດົນລະ ກໍເລີຍມີໂອກາດໄດ້ມາມື້ນີ້. ໂອ້ ຖືວ່າພິເສດເລີຍມື້ນີ້ ຖືວ່າອາກາດດີເລີຍ ຕອນແລງຍາມນີ້. ດຽວຈັ່ງໃດກໍເຮົາໄປເບິ່ງກັນເລີຍ ໄປ. ດຽວຊິຖ່າຍບັນຍາກາດເວລາຂີ່ລົດໄປນຳເນາະ ໄປ. ດຽວນີ້ອີ່ຫຍັງ ຂຽນວ່າສວນ ID Garden Fresh and Natural ບໍ່ເຄີຍມາຈັກເທື່ອ. ດຽວເຮົາກຳລັງຂ້າມໄປ. ໂອ້ ມື້ນີ້ບັນຍາກາດດີ ໂຄດດີເລີຍ. ຍອດເລີຍ. ໂອ້ ຮົ່ມອີກ ນີ້ເລີຍ. ດຽວຫາບ່ອນຈອດກ່ອນ. ໂອເຄ ດຽວຫາບ່ອນຈອດກ່ອນ. ໂອເຄ ຕອນນີ້ເຮົາກໍມາຮອດແລ້ວເນາະ. ໂອ້ ສຸດຍອດເລີຍ ສຸດຍອດ ສຸດຍອດ ສຸດຍອດ. ດຽວເຮົາຕຽມເຄື່ອງຕຽມຂອງ. ສຳຄັນເນາະ ຢ່າລືມກະເປົາເງິນກັບແວ່ນຕາ ໄປຊິບໍ່ຫຼໍ່. ໄປ ໄປກັນເລີຍ. ເໝາະເລີຍ ເໝາະ ມາກັບຄອບຄົວນີ້ສຸດຍອດເລີຍ. ມາປິກນິກແບບມາກິນແບບຄອບຄົວນະ ກໍສຸດຍອດເລີຍ. ດຽວຕອນນີ້ຊິໂທຫາໝູ່ກ່ອນ. ນີ້ມັນຢູ່ໃສວະ? ຄືບໍ່ມາຮັບວະ? ດຽວຊິເຮົາໄປເຈີໝູ່ເຮົາກ່ອນເນາະ. ວ້າຍ ມາດັກຊຸມສອງຄົນເນາະ. ຍອດເລີຍ ຮະ ຍອດ. ອັນນີ້ມັນຂຶ້ນກັບບ້ານຫຍັງ? ບ້ານດັກຈຶງ. ຮະ? ດັກຈຶງ ດັກຈຶງ. ໂອ້ ບໍ່ມີບ່ອນສາກແບັດແລ້ວນີ້. ບໍ່ມີ. ມີຢູ່. ຂໍເພງກໍໄດ້ຫວາ? ແລ້ວ ເອີ ຂ້າມໄດ້ເລີຍເດ້. ເອີ ຂ້າມ ໄດ້ຫວາ? ບລັອກຝັ່ງນັ້ນກໍໄດ້. ແມ່ນຂຶ້ນຝັ່ງເຂົາຍິງຫົວຕາຍ. ມຶງນີ້ໄປ ປານໄປທະເລເນາະ. ມຶງໃສ່ເສື້ອໜັງປີ້ນຫວານີ້? ຕີ ດຽວນີ້ມຶງຄືເຂັ້ມແທ້ໆ. ວຽກໜັກວ່າສ່ຽວ. ອັນນີ້ແມ່ນຕູບເນາະ ທີ່ເຂົາເຈົ້າໃຫ້ເຊົ່າເນາະ. ຕົວນີ້ຍອດເລີຍ ມີປະມານສີ່ຕູບ ສາມາດຄ້າງຄືນໄດ້ ແລ້ວກໍ ແຕ່ກໍຍັງບໍ່ຮູ້ວ່າລາຄາເນາະ. ດຽວຊິໄປຖາມເຂົາເຈົ້າວ່າມັນລາຄາເປັນຈັ່ງໃດເນາະ. ຄືວ່າ ໂອ້ ເປັນຕາ ມີຕຽງຄູ່ ແລ້ວກໍ ແຕ່ບໍ່ຮູ້ວ່າມີຕຽງດຽວບໍ່ເນາະ. ເອົາ ບັນຍາກາດດີຂະໜາດເລີຍ. ເຮົາຊິໄປຖາມເຂົາເຈົ້າວ່າເປັນຈັ່ງໃດ. ມັນຈັ່ງໃດກ່ອນ ຕູບນີ້ມັນໃຫ້ເຊົ່າຈັ່ງໃດ? ຄືນໜຶ່ງ 240,000 ອໍ ຄືນໜຶ່ງ 200,000 ຄືນໜຶ່ງ 200,000 ພັດລົມ ຖ້າເປັນແອ 250,000 ແຕ່ວ່າເຕັນນ້ອຍນອນໄດ້ສອງຄົນ. ແອຕັ້ງ ແມ່ນ ເປັນແອຕັ້ງ. ໂອ້ ຖ້າເປັນເຕັນນ້ອຍໃຫ້ເປັນ 100,000 ກີບ ກໍໄດ້ພັດລົມ ນອນໄດ້ສອງຄົນ. ອັນນີ້ນອນໄດ້ ໂຕນີ້ ຕູບນີ້ແມ່ນສະເພາະແມ່ນມີແຕ່ສອງຕຽງ ແລ້ວມີຕຽງດຽວບໍ່? ມີບໍ່? ຕຽງດຽວ ມີແຕ່ເປັນເຕັນໃຫຍ່. ອໍ ມີທັງໝົດສີ່ຕູບ ສີ່ຕູບ. ໂຕນີ້ເປີດມາໄດ້ 3 ເດືອນ. ໂດຍ 3 ເດືອນ. ຖືວ່າເປັນຕາມມາທ່ຽວເນາະ. ອັນນີ້ກໍເປັນຄັ້ງແລກທີ່ໄດ້ມາ. ຢູ່ນີ້ແມ່ນ ຊ່ວງນີ້ຝົນຢາກຍາກໜ້ອຍໜຶ່ງ. ເຈົ້າຂອງນີ້ໜ້າຮັກ ໜ້າຮັກ ໃຈດີ. ໂອເຄ ມີແຕ່ອັນນັ້ນ ໃຜມີໂອກາດແວ່ມາທາງອັນນ່າ ເມືອງສັງທອງເນາະ. ອັນນີ້ແມ່ນຊື່ຫຍັງ? ສວນ IB Garden. ຂຽນວ່າເຟຣຊ ອັນນັ້ນ ເນເຈີ ຫຍັງ ເນເຈີຣໍ ຫຍັງ ທຳມະຊາດ ມັນຂຽນວ່າເຟຣຊ. ອໍ ສາມາດມາໄດ້ເນາະ. ຄົນທີ່ວ່າຢາກແບບມາປິກນິກ ແບບວ່າມາແບບຄອບຄົວເນາະ ສາມາດມາໄດ້. ບັນຍາກາດແຄມນ້ຳຂອງເລີຍເນາະ. ແມ່ນ ໂອເຄ ໂອເຄ ໃຈເດີ. ໂອເຄ ໂອເຄ ໃຜທີ່ວ່າແບບມາແບບມີຄອບຄົວ ແລ້ວມັນມີແຟນນີ້ ພາກັນມາໄດ້ເນາະ. ຖືວ່າເປັນບ່ອນສະຖານທີ່ທ່ຽວອີກບ່ອນໜຶ່ງນະ ທີ່ສາມາດມາທ່ຽວໄດ້ຫັ້ນນະ ແບບຄອບຄົວແບບອົບອຸ່ນດີ. ຖືວ່າຫາກໍເປີດໃໝ່ປະມານ 3 ເດືອນແລ້ວ ຖືວ່າສົດໃໝ່ເລີຍເນາະ. ໂອເຄນະ ຕອນນີ້ກໍມານະ ຢູ່ຊ່ວງທ້າຍແລ້ວເນາະ ມີແຕ່ວ່າເຮົາຊິປິດກ້ອງລະ ມີແຕ່ເທົ່ານີ້ກ່ອນເນາະ. ມີແຕ່ວ່າມາເຈີກັນຄລິບໜ້າ ຝາກກົດໄລ ກົດແຊ ກົດ Subscribe ຄລິບນີ້ເດີ. ຄັນມັກເດີ ກົດແຊ ກົດ Subscribe ແລ້ວຢ່າລືມຕິດຕາມແຕງ Official ເດີ. ໂອເຄ ບາຍບາຍ ເຈີກັນຄລິບໃໝ່ ບາຍ.